ສະຖິຕິບົ່ງບອກ ຫົກແຂ້ງລິເວີພູລກຳສຶກໜັກກວ່າຊີຊັນກ່ອນ. ລິເວີພູລມີຫົກນັກເຕະທີ່ລົງຫຼິ້ນຫຼາຍກວ່າຊີຊັນກ່ອນ ທັງໆທີ່ຍັງເຫຼືອເກມອີກເກົ້ານັດ ຫຼັງອາເນີ ສະລັອດ ກຸນຊືຊາວດັດ ຢືນຢັນວ່າແຂ້ງຫົງແດງບໍ່ໄດ້ລ້າຈົນເຫຼືອໃຫ້ລຸ້ນແຊ້ມແຄ່ລາຍການດຽວ. ລິເວີພູລ ພາຍໃຕ້ການຄຸມທີມຊີຊັນແລກຂອງອາເນີ ສະລັອດ ເປີດຕົວໄດ້ຢ່າງແຂງແກ່ງ ແລະ ມີຢູ່ຊ່ວງໜຶ່ງທີ່ພວກເຂົາຖືກມອງວ່າມີໂອກາດເໝົາແຊ້ມສີ່ລາຍການ ເນື່ອງຈາກຜົນງານໃນສະໜາມໜ້າເກງຂາມຢ່າງຍິ່ງ. ຈັ່ງໃດກໍດີ, ເຖິງຂະນະນີ້ ປາກົດວ່າເຣດເມຊິນລ່ວງຕົກລອບຟຸດບອນເອຟເອຄັບ, ແຊມປຽນລີກ ແລະ ແພ້ນັດຊິງຊະນະເລີດຄາຣາບາວຄັບ ຢ່າງໜ້າຊັອກ, ໂດຍຫຼາຍຝ່າຍຊີ້ວ່າຂຸນພົນຂອງຖິ່ນແອນຟິວອອກອາການລ້າຢ່າງເຫັນໄດ້ຊັດ ຫຼັງກຳສຶກໜັກ ເນື່ອງຈາກອາເນີ ສະລັອດ ແທບບໍ່ໄດ້ໂຣເຕຊັນທີມເລີຍໃນໄລຍະຫຼັງ, ໂດຍສະເພາະເກມແພ້ນິວຄາສເຊິນຢູໄນເຕັດ ທີ່ສະໜາມເວມເບລີ ຊຶ່ງແຊ້ມເກົ່າມີຟອມດ້ອຍກວ່າສາລິກາດົງຢ່າງເຫັນໄດ້ຊັດ. ກະນັ້ນກໍດີ, ກຸນຊືຊາວເນເທີແລນຢືນຢັນຫຼັງປະລາໄຊທີມອີສານວ່າ ນັກເຕະຂອງເຂົາບໍ່ໄດ້ລ້າຈົນເລັ່ງບໍ່ຂຶ້ນ, ແຕ່ແພ້ການດວນດຽວກັບຝ່າຍຕົງຂ້າມ, ອີກທັງທີມຂອງເອັດດີ ຮາວ ໃຊ້ເທັກນິກການຫຼິ້ນລູກໂດ່ງເປັນຫຼັກ, ທຳລາຍເກມເຟດຂອງຫົງແດງ ຊຶ່ງບໍ່ຖະໜັດການດວນລູກກາງອາກາດ. ຕໍ່ກໍລະນີດັ່ງກ່າວ, ລ່າສຸດເມື່ອວັນທີ 20 ມີນາຄົມ, ທີຊິດຊັນເຟີດ ຕີແຟນສະຖິຕິອອກມາວ່າມີຫົກນັກເຕະລິເວີພູລທີ່ລົງຫຼິ້ນໃນຊີຊັນນີ້ ດ້ວຍຈຳນວນນາທີທີ່ຫຼາຍກວ່າຊີຊັນກ່ອນໃນຍຸກຂອງເຈີເກນ ຄລັອບ ໄປແລ້ວ, ທັງໆທີ່ຊີຊັນຍັງບໍ່ຈົບດ້ວຍຊ້ຳ. ຊື່ຈະດັ່ງກ່າວລະບຸວ່າ ໂມຮາເມັດ ຊາລາ, ໄຣອັນ ຄຣາເຟນແບກ, ໂດມິນິກ ໂຊບອດສະລາຍ, ເທຣນ ອາເລັກຊານເດີ ອາໂນ, ແອນດີ ໂຣເບີດສັນ ແລະ ອິບຣາຮິມາ ໂກນາເຕ ລົງຫຼິ້ນຫຼັງຈາກຜ່ານໄປ 47 ນັດ ດ້ວຍຈຳນວນນາທີທີ່ຫຼາຍກວ່າຊີຊັນກ່ອນ ລວມ 58 ນັດ. ນອກຈາກນີ້, ເວີຈິວ ຟານໄດ, ອາເລັກຊິສ ແມັກອາລິສເຕີ, ອາລິຊົງ ເບເກີ, ເຄີຕິສ ໂຈນ ແລະ ດີໂອໂກ ໂຈຕາ ເປັນນັກເຕະຫົງແດງທີ່ອາດລົງຫຼິ້ນດ້ວຍຈຳນວນນາທີທີ່ຫຼາຍກວ່າຊີຊັນກ່ອນໄດ້ເຊັ່ນກັນ, ເນື່ອງຈາກຊີຊັນນີ້ວ່າທີ່ແຊ້ມພຣີເມຍລີກຍັງເຫຼືອເກມໃຫ້ລົງສະໜາມຮວມ 810 ນາທີ. ແລະ ມາເວົ້າເຖິງລິເວີພູລກັບສິ່ງທີ່ບໍ່ຄືເກົ່າ. ການດວນຕົວຕໍ່ຕົວເປັນສິ່ງທີ່ເຮດໂຄ້ຊ ອາເນີ ສະລັອດ ເນັ້ນຢ້ຳເຖິງຄວາມສຳຄັນມາຕັ້ງແຕ່ນັດທີ່ເປີດສະໜາມ. ຕອນນັ້ນເຂົາເຜີຍວ່າ 45 ນາທີແລກທີ່ຟອດແມນໂຣດ ລິເວີພູລຕົກເປັນຮອງໃນດ້ານນັ້ນ, ຈຶ່ງຈຳເປັນຕ້ອງມີການປ່ຽນແປງຕອນຊ່ວງພັກເຄິ່ງ. ດູເອວ ຫຼື ການດວນຕົວຕໍ່ຕົວ ໝາຍເຖິງການປະເຊີນໜ້າລະຫວ່າງຜູ້ຫຼິ້ນສອງຄົນໃນຖານະການທີ່ຕ້ອງແຍ່ງບອນ ຫຼື ເພື່ອຄອບຄອງບອນ, ເຊັ່ນ ການແຍ່ງບອນຈັງຫວະໜຶ່ງຕໍ່ໜຶ່ງ ຫຼື ການດວນລູກກາງອາກາດ. ການດວນຕົວຕໍ່ຕົວນີ້ມີຄວາມສຳຄັນບໍ່ໜ້ອຍ. ມັນເປັນການວັດເລື່ອງຂອງທັກສະ, ຄວາມເລັວ, ຄວາມແຂງແກ່ງ ແລະ ການອ່ານເກມ. ແຕ່ເຊື່ອຫຼືບໍ່ວ່າ ແປດເກມທີ່ຜ່ານມາ ລິເວີພູລຊະນະການດວນກັບຄູ່ແຂ່ງໄດ້ແຄ່ນັດດຽວເທົ່ານັ້ນ. ຕັ້ງແຕ່ຊ່ວງແລກຂອງລອບລີກເຟສ ແຊມປຽນລີກ, ລິເວີພູລຖືກມອງວ່າມີໂອກາດສູງທີ່ຈະຈົບອັນດັບແປດທີມແລກ ແລະ ສາມາດຫຼີກລ່ຽງລອບເພລອອຟ, ຊຶ່ງຈະເຮັດໃຫ້ພວກເຂົາມີເວລາພັກສອງອາທິດຕອນເດືອນກຸມພາພັນ. ຈັ່ງໃດກໍຕາມ, ຄວາມຫວັງການໄດ້ພັກຟື້ນກັບຖືກພັບລົງ ເນື່ອງຈາກໂປຣແກຣມພຣີເມຍລີກຖືກກຳນົດໃໝ່, ມີເກມເມີຊີໄຊດາບີຖືກຂະຫຍັບຈາກເດືອນທັນວາຄົມມາແຂ່ງໃນວັນທີ 12 ກຸມພາພັນ. ໂປຣແກຣມເຈີກັບແອສຕັນວິລລາເລື່ອນຈາກ 16 ມີນາຄົມມາເປັນ 19 ກຸມພາພັນ ຫຼັງຈາກລິເວີພູລຜ່ານເຂົ້າລອບຊິງຄາຣາບາວຄັບ. ການຫຼິ້ນເກມລີກນັດ 5 ໃນ 15 ວັນ ກາຍເປັນຊ່ວງເວລາທີ່ພໍບອກໄດ້ວ່າຊື່ຂາດຜົນງານພຣີເມຍລີກ. ຊ່ວງເວລາດັ່ງກ່າວ ລິເວີພູລທຸ່ມສຸດຕົວ ໄດ້ໄຊຊະນະສາມນັດ ເຫຼືອວູຟແຮມຕັນ, ແມນເຊສເຕີຊິຕີ ແລະ ນິວຄາສເຊິນ. ສ່ວນເກມກັບເອເວີຕັນ, ແອສຕັນວິລລາ ຜົນອອກມາສະເໝີ. ໂພ ຜົນລັບອອກມາຄືເກັບໄດ້ 11 ຈາກ 15 ຄະແນນ. ຂະນະດຽວກັນ ອາເຊນອນເຮັດແຕ້ມຫຼົ່ນສາມເກມ. ແນ່ນອນວ່າມັນສົ່ງຜົນໃຫ້ລິເວີພູຂະຫຍັບຫ່າງແຕ້ມອອກໄປ, ແຕ່ຕ້ອງແລກມາດ້ວຍການເຮັດເສິກໜັກຂອງນັກເຕະຕົວຫຼັກ. ໃນຊ່ວງເວລາດັ່ງກ່າວ ມີຜູ້ເຫຼັ້ນເອົາຟິລເຈັດຄົນ ໄດ້ແກ່ ເວີຈິລ ຟານໄດ ອິບຣາຮິມາ ໂກນາເຕ ຣານ ຄຣາເຟນແບກ ອາເລັກຊິດ ແມັກອາລິສເຕີ ໂດມິນິກ ໂຊໂບສລາຍ ແລະ ໂມຮາເມັດ ຊາລາ ທີ່ຕ້ອງອອກສະຕາດເປັນຕົວຈິງທຸກເກມ. ຫຼັງຜ່ານຊ່ວງໂປຣແກຣມໜັກໆແບບນັ້ນໄປແລ້ວ, ຜົນກະທົບທີ່ຕາມມາເລີ່ມສະແດງໃຫ້ເຫັນ. ລິເວີພູປະເຊີນກັບຄວາມຍາກໃນເກມແຊມປຽນລີກ ທັງທີ່ຕົວເອງຜ່ານເຂົ້າຮອບດ້ວຍການຈົບອັນດັບໜຶ່ງ. ໂຊກຮ້າຍຫຼືບໍ່ ບໍ່ຮູ້, ແຕ່ທີ່ແນ່ໆເລີຍຄືໂຊກບໍ່ດີທີ່ຖືກຈັບມາເຈີປາຣີ ແຊັງແຊກແມັງ. ແມດເລກສອງທີ່ແອນຟິລ, ລິເວີພູສາມາດຍົກລະດັບຄວາມເຂັ້ມຂຸ້ນຂອງເກມຂຶ້ນມາໄດ້, ແຕ່ກັບບໍ່ສາມາດຮັກສາມັນໄວ້ໄດ້ແຕ່ຊ່ວງຕໍ່ເວລາພິເສດ. ນັບຕັ້ງແຕ່ເກມກັບເອເວີຕັນເປັນຕົ້ນມາ, ລິເວີພູແພ້ການດວນດູເອວໃຫ້ແກ່ຄູ່ແຂ່ງເຈັດຈາກແປດນັດ. ມີແຄ່ເກມຊະນະນິວຄາສເຊິນທີ່ແອນຟິລເທົ່ານັ້ນທີ່ພວກເຂົາມີຕົວເລກດ້ານນັ້ນເໜືອກວ່າ. ໂດຍນັດດັ່ງກ່າວ, ເອັດດີ້ ຮາວ ກຸນຊືສາລິກາດົງ ຍອມຮັບຕາມຕົງວ່າ ນິວຄາສເຊິນບໍ່ຢາກແປໄຕກ່ຽວກັບເລື່ອງເທັກນິກ. ແມ້ສະຖິຕິການດວນອາດບໍ່ແມ່ນຕົວຕັດສິນຜົນການແຂ່ງຂັນໂດຍຕົງສະເໝີໄປ, ແຕ່ເມື່ອພິຈາລະນາເຖິງແນວທາງການຫຼິ້ນຂອງອາເນີ ສະລັອດ ທີ່ເນັ້ນການເຂົ້າປະທະ ແລະ ດວນຕົວຕໍ່ຕົວແລ້ວ, ມັນກາຍເປັນເລື່ອງທີ່ໜ້າກັງວົນຢ່າງຊັດເຈນ. ວິທີແກ້ໄຂຄືອາດຕ້ອງຈັດການຄວາມເມື່ອຍລ້າຂອງຜູ້ຫຼິ້ນ, ໃຫ້ນັກເຕະໄດ້ພັກຜ່ອນຢ່າງພຽງພໍ. ເຖິງກະນັ້ນ, ການເຮັດທີມຂອງອາເນີ ສະລັອດ ມອງໄດ້ວ່າມີການໝູນວຽນນັກເຕະໜ້ອຍເກີນໄປ. ອາເນີເຄີຍຖືກຖາມກ່ຽວກັບຄວາມໂຊກດີເລື່ອງການບາດເຈັບເມື່ອທຽບກັບທີມອື່ນ, ແຕ່ເຂົາກໍໂຕ້ກັບດ້ວຍການກ່າວເຖິງຄວາມຍອດຢ້ຽມຂອງທີມງານເບື້ອງຫຼັງທີ່ຊ່ວຍປ້ອງກັນເລື່ອງອາການບາດເຈັບ. ນອກຈາກນີ້, ອາເນີ ສະລັອດ ຍັງຊີ້ໃຫ້ເຫັນວ່າ ລິເວີພູຍັງຕ້ອງຮັບມືກັບອາການບາດເຈັບໄລຍະກາງເຖິງໄລຍະຍາວຂອງຜູ້ຫຼິ້ນທີ່ສຳຄັນຢ່າງ ອາລິຊົງ ເບເກີ ເທຣນ ອາເລັກຊານເດີ ອາໂນ ຄອນເນີ ແບຣດລີ ອິບຣາຮິມາ ໂກນາເຕ ໂຈ ໂກເມສ ຄອສຕາສ ຊິມິກາສ ແລະ ດີໂອໂກ ໂຈຕາ. ສະຖິຕິຄວາມຟິດຂອງລິເວີພູດີຂຶ້ນຈາກຊີຊັນກ່ອນ, ໂດຍຕອນນັ້ນ ເຈເກນ ຄລັອບ ຕ້ອງຫັນໄປໃຊ້ງານນັກເຕະດາວລຸ້ງເພື່ອຊ່ວຍໃຫ້ທີມໄດ້ແຊ້ມຄາຣາບາວຄັບ ແລະ ລຸ້ນແຊມປຽນລີກ. ຈັ່ງໃດກໍຕາມ, ເມື່ອທຽບຈຳນວນເວລາການລົງສະໜາມຊີຊັນນີ້ກັບຊີຊັນກ່ອນແລ້ວນັ້ນ, ລະດູການນີ້ເຫຼືອເວລານັກເຕະເວລາອີກແຄ່ 810 ນາທີ. ມີຜູ້ຫຼິ້ນ 10 ຄົນທີ່ມີແນວໂນ້ມລົງຫຼິ້ນເກີນ 3,000 ນາທີທຸກລາຍການ, ທຽບກັບປີກ່ອນທີ່ມີເຈັດຄົນ. ອາການບາດເຈັບອາດສົ່ງຜົນຕໍ່ສະຖິຕິນີ້ໄດ້, ແຕ່ສິ່ງທີ່ແນ່ຊັດຄືນັກເຕະບາງຄົນຕ້ອງຮັບພາລະໜັກກວ່າລະດູການທີ່ແລ້ວ. ລະດູການ 2023-2024 ລິເວີພູມີນັກເຕະ 10 ຄົນທີ່ລົງຫຼິ້ນລາວ 2,000 ຫາ 3,000 ນາທີ, ຂະນະທີ່ສຳລັບລະດູການນີ້, ຫາກອາລິຊົງ ເບເກີ ໄດ້ລົງຫຼິ້ນເປັນສ່ວນໃຫຍ່ໃນຊ່ວງທີ່ເຫຼືອຂອງຊີຊັນນີ້, ຈະເຮັດໃຫ້ໃນລະດູການ 2024-2025 ມີນັກເຕະທີ່ເຂົ້າຂ່າຍນັ້ນສູງສຸດຫົກຄົນ, ຊຶ່ງນັ້ນຄືກໍລະນີທີ່ນັບລວມເຖິງ ເຄວິນ ເຄເລເຮີ ກັບ ຄອສຕາສ ຊິມິກາສ ທີ່ເປັນພຽງຕົວສຳຮອງເຂົ້າໄປແລ້ວດ້ວຍ. ຕະຫຼອດລະດູການນີ້, ລິເວີພູມີການປ່ຽນແປງຕົວຈິງໜ້ອຍເກີນໄປ, ມີພຽງ ນອດຕິງແຮມ ຟອເຣສ 23 ຄົນ ທີ່ໃຊ້ນັກເຕະໜ້ອຍກວ່າພວກເຂົາ 24 ຄົນ. ແມ້ລິເວີພູຢູ່ໃນອັນດັບທີເຈັດຮວມໃນເລື່ອງຈຳນວນການປ່ຽນແປງຜູ້ຫຼິ້ນຕົວຈິງຕໍ່ເກມ ສະເລ່ຍ 1.8 ຕໍ່ຄົນ, ແຕ່ພວກເຂົາກໍເປັນທີມທີ່ໝູນວຽນນັກເຕະທີ່ໜ້ອຍທີ່ສຸດໃນບັນດາທີມທີ່ຫຼິ້ນຟຸດບອນຢູໂຣບ.